ດຂາໄວ້ເລີຍ. ໂອ້ ຈອງໄວ້ເລີຍບໍ່ນີ້ຮະ? ອໍ ຈອງແນ່ນແທ້ນະນີ້. ໂອ້ຍ ເຮັດແນວໃດຊະ? ນອນນຳກັນ ນອນນຳກັນເນາະ. ໂດຍ ໂດຍ ໂດຍ. ບໍ່ ຢ້ານແມວຕົດ. ໂອ້ ເພິ່ນກອດຂາແໜ້ນແທ້ນະ ແລ້ວກອດຂາໄວ້ເລີຍ. ໂອ້ ເຮັດແນວໃດລະ ຊິເມືອໄດ້ຢູ່ບໍ່ ບ່າວແກ້ວບາດນີ້? ໂອ້ ເມືອບໍ່ໄດ້ເລີຍ. ຈັ່ງນອນບໍ່ໄດ້ ຈັ່ງໄດ້ນອນບໍ່ໄດ້ ຈັ່ງຊິປະ ໄດ້ນອນບໍ່? ໂດຍ. ຄັນໄດ້ນອນຄາໄກ່ເດ້ ຄາໄກ່ເດ້ ບ່າວແກ້ວເອົາຫະ ເອົາບໍ່ແຫຼະ? ຄາໄກ່ບໍ່? ໃຫ້ໂລດ ເຮົາບໍ່ໄດ້ຂີ້ແຕກດອກ. ກອດຂາໄວ້ເລີຍ ມີປົດເລີຍ. ເຮັດແນວໃດລະບາດນີ້? ມີເລື່ອງໃຫຍ່ແລ້ວບາດນີ້. ເຮີ້ຍ ຊິກັບກໍກັບບໍ່ໄດ້ເນາະ. ເມືອ ໂອ້ ປະທຸດ ປະທຸດ ເມືອ ມື້ອື່ນບ່າວແກ້ວກໍມາ. ອາບນ້ຳເດີ ອາບເດີ ບໍ່ໄດ້ ຢູ່ນຳ ເຮັດຈັ່ງໃດກໍຕ້ອງໄດ້ນອນມື້ນີ້. ມື້ໜ້າອ້າຍມານອນ. ບໍ່ໄດ້. ເອົາ ມື້ນີ້ມີບ່າວນົງກັບບ່າວບາງເດ້ມານອນ. ມັນບໍ່ມີໝູ່ອີກຄົນໜຶ່ງ. ອ້າວ ຄັນຊັ້ນລະໄປເອົາໃນບ້ານມານອນໄປ. ໂອ້ ຢາກໄດ້ເຈົ້າ. ຢາກໄດ້ຂ້ອຍບໍ່? ໂດຍ. ຂ້ອຍເປັນປະຊາຊົນ ເດ້. ຕ້ອງນອນເດ້. ເຈົ້າກໍຕ້ອງໄດ້ນອນມື້ນີ້. ໂອ້ ມື້ອື່ນ ມື້ອື່ນເດີ ອ້າຍຕິນນີ້ ມື້ນີ້ອ້າຍມີວຽກມື້ອື່ນ. ບໍ່ໄດ້ ມື້ອື່ນຜູ້ນີ້ແຫຼະ ອ້າຍຊິມາເອົາເຈົ້າແຕ່ເຊົ້າ ແລ້ວກໍໄປເຮືອນພໍ່ຊ່າງ. ນອນເດີ ຄືນ ຄືນ ໄປຊື້ອັນຂອງຢູ່ຂອງກິນໄປໃຫ້ພໍ່ຊ່າງໄດ້ມື້ອື່ນນະ. ບໍ່ໄດ້ ຕ້ອງຢາກໃຫ້ນອນມື້ນີ້. ເຈົ້າຕ້ອງໄປສະໄພພໍ່ຊ່າງເດີ ມື້ອື່ນເດີ ກັບແມ່ສຸກ. ນອນຊະຄືນແນວໜຶ່ງ. ບໍ່ໃຫ້ເມືອບໍ່? ໂດຍ. ບ່າວແກ້ວຊິກັບເມືອແລ້ວບັດນີ້. ໂດຍ ສະບາຍດີເດີ ໂອ້ຍ ຊິໄດ້ກັບປະແລ້ວ. ບໍ່ໃຫ້ເມືອ. ໂອ້ ກອດຂາໄວ້ເລີຍ. ໂອ້ຍ ໂອ້ ຈອງໄວ້ເລີຍບໍ່ນີ້ຮະ? ຈອງໄວ້ ອໍ ຈອງແໜ້ນແທ້ນະນີ້. ໂອ້ຍ ເຮັດແນວໃດຊະ? ນອນນຳກັນ ນອນນຳກັນເນາະ. ໂດຍ ໂດຍ ໂດຍ. ບໍ່ ຢ້ານແມວຕົດ. ຢ້ານ. ໂອ້ ເພິ່ນກອດຂາແໜ້ນແທ້ນະ ແລ້ວກອດຂາໄວ້ເລີຍ. ໂອ້ ເຮັດແນວໃດລະ ຊິເມືອໄດ້ຢູ່ບໍ່ ບ່າວແກ້ວບາດນີ້? ໂອ້ ເມືອບໍ່ໄດ້ເລີຍ. ຈັ່ງນອນບໍ່ໄດ້ ຈັ່ງໄດ້ນອນບໍ່ໄດ້ ຈັ່ງຊິປະ ໄດ້ນອນບໍ່? ໂດຍ. ຄັນໄດ້ນອນຄາໄກ່ເດ້ ຄາໄກ່ເດ້ ບ່າວແກ້ວເອົາຫະ ເອົາບໍ່ແຫຼະ? ຄາໄກ່ບໍ່? ໃຫ້ໂລດ ເຮົາບໍ່ໄດ້ຂີ້ແຕກດອກ. ກອດຂາໄວ້ເລີຍ ມີປົດເລີຍ. ເຮັດແນວໃດລະບາດນີ້? ມີເລື່ອງໃຫຍ່ແລ້ວບາດນີ້. ເຮີ້ຍ ຊິກັບກໍກັບບໍ່ໄດ້ເນາະ. ເມືອ ໂອ້ ປະທຸດ ປະທຸດ ເມືອ ມື້ອື່ນບ່າວແກ້ວກໍມາ. ອາບນ້ຳເດີ ອາບເດີ ບໍ່ໄດ້ ຢູ່ນຳ ເຮັດຈັ່ງໃດກໍຕ້ອງໄດ້ນອນມື້ນີ້. ມື້ໜ້າອ້າຍມານອນ. ບໍ່ໄດ້. ເອົາ ມື້ນີ້ມີບ່າວນົງກັບບ່າວບາງເດ້ມານອນ. ມັນບໍ່ມີໝູ່ອີກຄົນໜຶ່ງ. ອ້າວ ຄັນຊັ້ນລະໄປເອົາໃນບ້ານມານອນໄປ. ໂອ້ ຢາກໄດ້ເຈົ້າ. ຢາກໄດ້ຂ້ອຍບໍ່? ໂດຍ. ຂ້ອຍເປັນປະຊາຊົນເດ້. ຕ້ອງນອນເດ້. ເຈົ້າກໍຕ້ອງໄດ້ນອນມື້ນີ້. ໂອ້ ມື້ອື່ນ ມື້ອື່ນເດີ ອ້າຍຕິນນີ້ ມື້ນີ້ອ້າຍມີວຽກມື້ອື່ນ. ບໍ່ໄດ້ ມື້ອື່ນຜູ້ນີ້ແຫຼະ ອ້າຍຊິມາເອົາເຈົ້າແຕ່ເຊົ້າ ແລ້ວກໍໄປເຮືອນພໍ່ຊ່າງ. ນອນເດີ ຄືນ ຄືນ ໄປຊື້ອັນຂອງຢູ່ຂອງກິນໄປໃຫ້ພໍ່ຊ່າງໄດ້ມື້ອື່ນນະ. ບໍ່ໄດ້ ຕ້ອງຢາກໃຫ້ນອນມື້ນີ້. ເຈົ້າຕ້ອງໄປສະໄພພໍ່ຊ່າງເດີ ມື້ອື່ນເດີ ກັບແມ່ສຸກ. ນອນຊະຄືນແນວໜຶ່ງ. ນອນຊະ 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 ນອນຊະ. ມື້ອື່ນອ້າຍຊິມາພາກອັນຄັນໄດໃຫ້ບ່າວບີເດ້. ນອນຫຼືບໍ່ນອນມື້ນີ້? ນອນ ນອນ ນອນ. ໄປ ນອນກໍນອນ. ໂອເຄຊະນະ. ລົດໄປ ໄປສົ່ງກັນ ໄປສົ່ງກັນອີກ. ອ້າວ ພໍ່ແມ່ພີ່ນ້ອງ ຊິເມືອນຳບໍ່? ໄປ ເອົາລົດໄປໄວ້ໃນເຮືອນ. ໂຢ ນອນແລ້ວກໍໄປ ໄປ. ຢ່າສະຕາດໄດ້. ໂທ້ ຫົວໜ້າເພິ່ນນີ້ເຮັດເພີນນີ້ອຶກກະທຶກຢູ່ພີ່ນ້ອງ. ຊິເຮົານອນໃນນຳບັດນີ້ຫະ. ປ້າ ມັນມີຮ້ອນນະ. ແຖວມັນເຫຼື້ອມຕາເດ້. ໂອ້ ຢູ່ນອກແຫຼະເຫຼື້ອມຕາ. ເຫຼື້ອມຕາໄຟໂຊລາເຊວນະບໍ່? ໂອ້ ແລ້ວຊິໃຫ້ເຮົາມານອນຢູ່ໃນບັດນີ້? ໂອ້ ເອົາແບບຊີ້ເລີຍເນາະ ຫົວໜ້ານີ້. ນີ້ເພິ່ນຈັດໄວ້ພໍ່ແມ່ພີ່ນ້ອງ. ຢູ່ນອນນອກ ເຮີ້ຍ ນອນນອກນີ້ເປັນຫຍັງນີ້ ສະພາບ? ຮະ? ມັນບໍ່ແຈ້ງ ມັນບໍ່ແຈ້ງ. ມາພີ່ເຂົາ ເອົາຮົ່ມນະ ເອົາ ໄດ້ຫຍັງໄປໃຫ້. ໂອ້ ເອົາພື້ນໄປດິ. ພື້ນໃດກໍໄດ້. ນີ້ເນາະ. ເອີ ເອີ ເອົາພື້ນໜາ. ມາພື້ນດຽວພໍ. ເອີ ພໍແລ້ວ. ໂອ້ຍ ຊິໃຫ້ນອນຢູ່ໃນພຸ້ນ. ປາຕິໂທ ມັນອັບນະ ສາຍຟ້າ. ເຊື່ອອ້າຍນະ ນອນຢູ່ນອກນະ. ນອນຢູ່ໃນ ນອນຢູ່ໃນຫ້ອງເລີຍ. ປາຕິໂທ ພໍ່ແມ່ພີ່ນ້ອງ ເພິ່ນວ່າໃຫ້ນອນບ່ອນນີ້ເນາະ. ມັນລົມ ມັນຄືບໍ່ເຫົ່າເດ້. ໂອ້ ຈັ່ງໃດກໍຊິໃຫ້ນອນເລີຍ. ເອີ ມັນຍັງບໍ່ມີລົມ. ແຕ່ຖ້າເບິ່ງຕອນເຊົ້ານະ ຕອນເຊົ້າຍັງໜາວຢູ່ແມ່ນບໍ່? ນີ້ເດ້ ໄຂປະຕູຈ້າງປາງ ວາໂທ້ ສາຍຟ້າຈັດບ່ອນຢູ່ບ່ອນນອນ ເອີ ຮຽບຮ້ອຍເນາະ. ເຈົ້າກໍອັດໄວ້ດີໆເດີນີ້ເດີ. ອີດແຈດໄວ້. ເອີ ຍຸງກໍບໍ່ມາໃກ້ເລີຍ. ເຈົ້ານອນກາງຄືນເດ້ ອັດຮີດຢູ່ແຕ່ວ່ານີ້. ໂດຍ ເອີ ອັດໄວ້ ເປັນຍຸງກັດ. ປິດໄວ້ໃນສາຍເນາະ ເປີດໄວ້. ກໍມີຢູ່ວ່າຍຸງ. ເອີ ນອນຫຼັບສະບາຍເລີຍ. ນອນຢູ່ນີ້. ສາຍຟ້າວ່າໃຫ້ນອນຢູ່ນີ້ເດີ. ເອີ ໝອນຢູ່ນີ້ ນີ້ ນີ້ໝອນ. ເອີ ຮຽບຮ້ອຍ. ສາຍຟ້າວ່າ ນີ້ນອນນີ້ເດີ ເພິ່ນວ່າ. ເຮົາກໍຊິນອນຢູ່. ນອນລຸ່ມນຳກັນເລີຍ. ເຮົາໜຸ່ງມາໃກ້ນີ້ເດ້ ຊິໄດ້. ໂອ້ ເຮົາບໍ່ເຊື່ອເດ້. ເອີ ເອົານັ້ນແລ້ວ ບໍ່ ເອົານັ້ນແຫຼະ. ຖ້າໃຜຢາກນອນເທິງກໍນອນ ຢາກນອນລຸ່ມກໍນອນ. ແລ້ວໄປຫາມຸ້ງກວບໜ້ອຍໄປ. ມຸ້ງກວບອີກ. ໂອ້ ຢ້ານຍຸງກັດນະ. ໂອ້ ຢ້ານຍຸງກັດເນາະ ຍຸງລາຍເຮັດຍາກໄອ້ເນາະ. ເອີ ເປັນໄຂ້ເປັນໜາວອີກ ສາຍຟ້າວ່າ. ເຫັນຮຸ່ງຢູ່ບໍ່ລະ? ເອົາ ເປີດໄຟໃຫ້. ເອີ ຮະ ມີຈັກອັນ? ສອງອັນບໍ່? ເອີ ສອງອັນກໍສອງ. ໂອ້ ນ້ອງເພິ່ນຈັດການບ່ອນຢູ່ບ່ອນເຊົາໃຫ້ພໍ່ແມ່ພີ່ນ້ອງ. ເຈົ້າເປັນສີສົ້ມເດີ. ເອີ ໂອເຄ. ໃຜຊິເຝົ້າລົດໃຫ້ລະບາດນີ້? ເອົາລົດເຂົ້າມາໄວ້. ໂອ້ ລົດກໍເຂົ້າໄວ້ເນາະ. ເອີ ເອົາ ເອົາເຂົ້າມານອນນຳກັນເລີຍ. ຍອມເລີຍ. ມັນມີຂີ້ດິນ. ຊິກາງໃຫ້ອີກ. ໂອ້ ລະບົບກາງມຸ້ງຕ້ອງຂຶ້ນເທິງສູງເພິ່ນວ່າ ແຮງຈັ່ງເທິງ. ອຶບ ນີ້ ຮຽບຮ້ອຍ ນີ້. ແລະໜຶ່ງນີ້ຕິມັນບໍ່ໄດ້ ເນາະ ກາງອັນດຽວກໍໄດ້. ໂອເຄ ນີ້ພໍ່ແມ່ພີ່ນ້ອງເອີຍ ນ້ອງສາຍຟ້າເພິ່ນຈັດຕຽມບ່ອນຢູ່ບ່ອນເຊົາໃຫ້ໄດ້ເນາະ. ຮູ້ຈັກວ່າບ່າວບາງກັບບ່າວນົງມາພັກຢູ່ບ້ານເພິ່ນ ພໍ່ແມ່ພີ່ນ້ອງເອີຍ ກະຂໍໂທດຂໍອະໄພພໍ່ແມ່ພີ່ນ້ອງເດີເນາະ ທີ່ມາແບບໃຫ້ນ້ອງເພິ່ນລຳບາກນຳແນວນີ້ແຫຼະນີ້ ບ່ອນຢູ່ບ່ອນເຊົາ. ແຕ່ຊຸມເຮົາກະສາມາດປູເອງໄດ້ ແຕ່ວ່ານ້ອງເພິ່ນຢາກຊ່ອຍ ນ້ອງເພິ່ນຢາກກາງໃຫ້ ພໍ່ແມ່ພີ່ນ້ອງເອີຍເນາະ. ນ້ອງເພິ່ນຮູ້ຈັກຄວາມເດ້ ພໍ່ແມ່ພີ່ນ້ອງເນາະ ກາງມຸ້ງຫາບ່ອນຢູ່ບ່ອນເຊົາໃຫ້. ກິນເຂົ້າແລ້ວກໍແລ່ນລິບເຂົ້າມາພີ້ໂລດເນາະ. ຄິດວ່າເພິ່ນໄປໃສວ່າຊັ້ນ ມາເບິ່ງເພິ່ນວ່າກາງມຸ້ງອຶກກະທຶກຢູ່ຜູ້ດຽວຢູ່. ໂອ້ຍ ເອີ ເອົາ ກະລໍຕິດຕາມ ແລະ ຮັບຊົມເບິ່ງຕອນຕໍ່ໄປ ພໍ່ແມ່ພີ່ນ້ອງ. ນີ້ ນອນຫຼັບຝັນດີ ມື້ອື່ນວັນສຸກ ຊື້ເລກ ຖືກເລກ ພໍ່ແມ່ພີ່ນ້ອງເອີຍ 400 ລ້ານໂລດເນາະ. ນີ້ ຮຽບຮ້ອຍແມ່ນບໍ່? ເອົາ ຂອບໃຈ ຂອບໃຈນ້ອງສາຍຟ້າ ປູບ່ອນປູທີ່ໃຫ້ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ນີ້ຈົບງານ ເປັນບ່ອນນອນຂອງນ້ອງສາຍຟ້າເນາະ. ມື້ນີ້ຢາກນອນນອກ ເພິ່ນກໍບໍ່ໃຫ້ນອນທຸກຄົນເອີຍ ເພິ່ນກໍໂຊນເຂົ້າມານອນຢູ່ໃນເນາະ. ກະບ່າວບາງອາດຈະມັນຮ້ອນ ຢ້ານມັນເອົ້າຫັ້ນນະ ເພິ່ນເລີຍວ່າບໍ່ຮ້ອນບໍ່ເອົ້າ ເພິ່ນວ່າ ອາກາດດີ ເພິ່ນວ່າ. ກະແຕ່ວ່າກາງຄືນພັດລົມເຂົ້າມາເນາະ. ເອົາເຂົ້າມາໄດ້ບໍ່? ໄດ້. ຮະ? ເອົາບໍ່? ອັນໃດ? ພັດລົມ. ອໍ ມັນກໍເຢັນຢູ່ເດ້ນີ້. ມັນຊິເອົາເຂົ້າມາໃຫ້ ເນາະ. ເສຍໃຈນີ້. ເຈົ້າກໍນອນນີ້ແລ້ວເນາະ. ເຮົານອນເຢັນຢູ່. ແຕ່ລະມື້ໄດ້ນອນຜູ້ດຽວ. ໂດຍ. ເອີ ບຸນທະວີກໍນອນຢູ່ຫ້ອງລາວເນາະ. ໂດຍ. ອັນນີ້ເພິ່ນກໍຈະນອນນີ້ທຸກຄົນ ກວ້າງໃຫຍ່ນະ ອັນນີ້ກໍໄດ້. ແລ້ວກໍເພິ່ນວ່າເຮົາມານອນນີ້ເນາະ ບ່າວບາງກໍຈະນອນຢູ່ຂ້າງລ່າງເນາະ. ຄື ເຈົ້າຊິນອນເອງ. ແມ່ນ ສາຍຟ້ານອນຂ້າງເທິງກັບບ່າວນົງສອງຄົນເນາະພີ່ນ້ອງ. ກໍຄືຄ່ຳຄືນມື້ນີ້ເຮົາຊິໄດ້ນອນຢູ່ໃນຫ້ອງສາຍຟ້າ ຈັດໃຫ້ພິເສດ ເຮົາມານອນນຳກັນເລີຍເພິ່ນວ່າ. ເພິ່ນມີເຮີນອນນອກ ເປັນເພິ່ນຍັງມີເຮີນອນນອກ. ມັນເຫຼືອມຕາ. ມັນເຫຼືອມຕາ. ເຫັນວ່າເຈົ້າເຫຼືອມຕາ. ເພາະໃຜນຳສູງເນາະ. ມື້ນັ້ນນອນກັບສາຍຟ້າກໍວ່າອັດປະຕູ ເອົາສາຍຟ້າລີ້ເຮົານອນໃນ ເພາະວ່າກໍເອົາແພມາອັດຕາໄວ້ ນອນຫຼັບເສີຍ. ແຕ່ວ່າ ແປກຢູ່ ມານອນບ້ານສາຍຟ້າບໍ່ເຄີຍຝັນເລີຍພີ່ນ້ອງ. ຢາກຝັນ ຢາກເຫັນເລກຢູ່ຈັກສີ່ຫ້າຫົກໂຕເພິ່ນເນາະ ຢາກມາເລກຢູ່ເພິ່ນຢູ່ ກໍຊິໄດ້ມາຫານ້ອງບ່ອຍໆ ທຸກຄົນເນາະ ຊິໄດ້ລະມັດລະວັງມາຫາເນາະ. ມື້ນັ້ນກະນອນກັບບ່າວບີ ຈະໄດ້ບ່າວບີກໍມາແລ້ວ ແລ້ວກະບ່າວແກ້ວກໍມານອນເປັນໝູ່ແລ້ວເນາະ. ດຽວມື້ໜ້າອີກທຸກຄົນເດ້ເນາະ ກະຄ່ຳຄືນມື້ນີ້ເຮົາກະນອນບ້ານສາຍຟ້າເນາະ. ເປັນຈັ່ງໃດກະຂໍໃຫ້ຝັນດີ ນອນຫຼັບຝັນດີ. ນ້ອງສາຍຟ້າຄືຊິຈະນອນແລ້ວ ງອຍໆຢູ່ທຸກຄົນເດ້. ຈະນອນແລ້ວບໍ່? ຍັງບໍ່ປານໃດ. ເພາະວ່າເວົ້ານຳກັນເນາະ ເພາະເພິ່ນນັ້ນອາບນ້ຳແລ້ວກໍທາເຂົ້າແປ້ງທຸກຄົນເນາະ ທາເຂົ້າແປ້ງແບບ ແຕ່ຊຳໄດ້ແມ່ນຂະໜູນກິນຕໍ່ ແມ່ນຂະໜູນກໍຕໍ່ ບໍ່ແມ່ນຂະໜູນເນາະ ບໍ່ແມ່ນມັນນຳໄມ້ນະ ຄືວ່າໄດ້ຍິນສຽງແຈັດໆຢູ່ທີ່ໃນນີ້ ກໍຖືວ່າ ນີ້ເດ້ ນີ້ແມ່ນອັນນີ້ ນີ້ ນີ້ ມັນຕາມມາ ຢ່າມັນຢູ່ໃນຫຼັງເຮົາບໍ່ຈັກ ນີ້ ແຕ່ວ່າຕ່າງກັນເດ້ ແມ່ນຂະໜູນໂຕນີ້ມັນປີກກິນເລີ່ມໆເນາະ ຕ່າງກັນເນາະ ໄດ້ເນາະ ແລ້ວແບບມັນຢູ່ໃນຕົ້ນໄມ້ ເຄີຍຝັນຢູ່ບໍ່ນອນຕັ້ງແຕ່ໄດ້ເຮືອນໃໝ່? ບໍ່ເຄີຍຝັນເລີຍ ນອນຫຼັບສະບາຍເລີຍ. ໄດ້ຍິນອ້າຍຫຼີເວົ້າຢູ່ວ່າ ເຄີຍຝັນແຕ່ເທື່ອດຽວ ແຕ່ອ້າຍບໍ່ໃຊ້ວ່າດຽວ ເຫັນວ່າອ້າຍບີວ່າຊິເອົາໄຟເຂົ້າໃຫ້ເທື່ອດຽວ. ໂດຍ ຝັນເທື່ອດຽວຫັ້ນ. ໄດ້ຍິນອ້າຍຫຼີວ່າ ຄະນະອ້າຍຫຼີຜູ້ອັນມາຊ່ອຍສ້າງໃຫ້ກະເພິ່ນບໍ່ເຄີຍມານອນນີ້ເດ້ ພໍ່ແມ່ພີ່ນ້ອງເນາະ ກະໜ້າຈະແມ່ນຢູ່. ພໍດີວ່າແຕ່ເຮົາກະມາອົບອຸ່ນເພິ່ນນີ້ ບາງທີໂທຫາເພິ່ນກະ ເພິ່ນກະຢູ່ຜູ້ດຽວເນາະ ເພິ່ນກະບໍ່ຄ່ອຍມີໝູ່ນະທຸກຄົນ. ຄັນນອນຜູ້ດຽວເດ້ ປະຕູອັດໝົດຕິ ປະຕູ ທາງປະຕູຄືກັບນອນເລີຍ. ໂທຫາເພິ່ນແຕ່ລະເທື່ອ ເພິ່ນກະຊິຕັ້ງກຸ່ມ ເຂົ້າກັບບ່າວໜົງ ເຂົ້າກັບບ່າວຫວ່າງແດ່. ແຕ່ວ່າສັນຍານຢູ່ບ້ານນະ ມັນບາງມື້ມັນກະໄດ້ ບາງມື້ມັນກະບໍ່ໄດ້ເດ້. ເຈົ້າກໍບໍ່ເປີດກ້ອງ. ສົມມຸດວ່າຄັນມັນລົມຄືແນວນີ້ນີ້ບໍ່ໄດ້ເລີຍນະ ຫຼິ້ນບໍ່ໄດ້ເລີຍ ຊຸມອ້າຍກໍຕ້ອງນອນຕາເວັນ. ຄັນມັນໄດ້ກະເວລາທີ່ມັນສະຫງັດໝົດ ປະມານບ່າຍໂມງໜຶ່ງ ລຸກມາຫຼິ້ນ ລຸກມາອັບຄລິບ. ມັນຫຼິ້ນໄດ້ 24 ຊົ່ວໂມງ. ຢູ່ນີ້ຫຼິ້ນໄດ້ພີ່ນ້ອງ ສັນຍານດີ ບ້ານເພິ່ນນີ້ ຂາດແຕ່ບໍ່ມີໄຟຟ້າເນາະ. ຫຼາຍໆຄົນກໍວ່າ ໄຟຟ້າໃຫ້ເພິ່ນພໍໄດ້ສ້າງໄດ້ນັ້ນກະ ສ່ຳໂຊລາເຊວ ແມ່ນຢູ່ ຢ້ານແຕ່ບໍ່ມີເນັດ. ຢ້ານແຕ່ເນັດໝົດເນາະ. ອັນນີ້ເຕີມລາຍເດືອນລະຕິ. ໂດຍ ອີກເດືອນໜຶ່ງກໍເບິດເລີຍ. ໂອ້ ຄັນບໍ່ຫວັງຝັນດີມື້ແລງ ພໍ່ແມ່ພີ່ນ້ອງ ຖືກຫົກໂຕ ບໍ່ຫວັງເຕີມໃຫ້ເລີຍ. ເອົາເຕີມເປັນປີເລີຍເນາະ ປີໜຶ່ງເລີຍເນາະ. ຄັນວ່າຖືກໜ້ອຍກໍເຕີມເປັນເດືອນເນາະ. ນອນນີ້ ນອນບ່ອນແປກໃໝ່ ກໍຂໍໃຫ້ຝັນດີ ຂໍໃຫ້ນອນຫຼັບຝັນດີ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ບໍ່ຫວັງກໍຊິໄດ້ອຳລາພາຈາກ ພໍ່ແມ່ພີ່ນ້ອງເອີຍເນາະ. ຂໍໂຕລ່ຳລາ ນອນຫຼັບຝັນດີເດີພີ່ນ້ອງເດີ. ຄລິບນີ້ກໍໄດ້ ຂໍໃຫ້ຢູ່ດີມີແຮງ ແລ້ວກໍລາຕີສະຫວັດທຸກຄົນທຸກທ່ານເນາະ ນ້ອງສາຍຟ້າເນາະ. ໃຫ້ FC ທີ່ເບິ່ງໃຫ້ ເບິ່ງວິດີໂອ ແລ້ວກະບໍ່ຂ້າມໂຄສະນານຳ ພໍ່ແມ່ພີ່ນ້ອງ. ອົບອຸ່ນນ້ອງສາຍຟ້າ ບໍ່ຫວັງກໍດີໃຈ ດີໃຈທີ່ໄດ້ເຫັນ FC ໄດ້ເຫັນພໍ່ແມ່ພີ່ນ້ອງຫຼາຍໆຄົນນັ້ນແຫຼະ ທີ່ມາໃຫ້ກຳລັງໃຈ ແລ້ວກະທຸກໆກຳລັງໃຈ ທຸກສຽງທຸກສາຍເລີຍ ພໍ່ແມ່ພີ່ນ້ອງເນາະ ທີ່ສົ່ງກຳລັງໃຈໃຫ້ຕະຫຼອດມາ ພໍ່ແມ່ພີ່ນ້ອງ. ເອົາ ລ່ຳລາບ່ອນນອນສາຍຟ້າ ຈົບງາມມື້ນີ້. ສະຫວັດດີ ສະບາຍດີ ສະບາຍດີເດີ ໂດຍ ອ້າວ ຝັນດີ ຝັນດີ ນ້ອງສາຍຟ້າ.